ສະບາຍດີພີ່ນ້ອງ, ມື້ນີ້ຈະພາບັນດາທ່ານມາພະຍາກອນອາກາດເນາະ, ເບິ່ງວ່າແຕ່ວັນພຸດເນາະ ຫາວັນສຸກເນາະ ອາກາດເປັນແນວໃດພີ່ນ້ອງເນາະ. ແມ່ນແທ້ບໍ່ ມີພາຍຸເຂົ້າມາ ເພື່ອວ່າເປັນການກະກຽມເນາະ, ໂດຍສະເພາະແມ່ນໄລຍະນີ້ກະແມ່ນກຳລັງເກັບກ່ຽວຜົນຜະລິດເນາະ, ໂດຍສະເພາະແມ່ນຊາວກະສິກອນເນາະ ພີ່ນ້ອງເນາະ, ເພື່ອເປັນແນວທາງໃນການຕິດຕາມພະຍາກອນອາກາດແຕ່ລະມື້ເປັນແນວໃດເນາະ ພີ່ນ້ອງເນາະ, ເພື່ອໃຫ້ຜົນຜະລິດບໍ່ໃຫ້ເສຍຫາຍຕື່ມອີກເນາະ ພີ່ນ້ອງ ເຫັນບໍ່? ສະນັ້ນມາເບິ່ງແຕ່ມື້ວັນພຸດເນາະ ວ່າມີຜົນກະທົບຕໍ່ລາວເຮົາຫຼືບໍ່ເນາະ. ມາເບິ່ງກັນເລີຍເນາະ ແຕ່ມື້ວັນພຸດ ວັນທີ 5. ຖືວ່າວັນພຸດນີ້ກໍຍັງ ອາກາດຍັງແຈ່ມໃສດີຢູ່ເນາະ, ໂດຍສະເພາະແມ່ນທາງລາວໃຕ້ເນາະ ເຫັນບໍ່? ຕົກມາໃນມື້ວັນພະຫັດເນາະ, ວັນພະຫັດເຮົາຈະເຫັນເລີ່ມມີພາຍຸເນາະ, ໂດຍສະເພາະແມ່ນທາງທະເລຈີນໃຕ້ ຈະມີຝົນຕົກໜັກ ລົມແຮງເນາະ ເຫັນບໍ່? ພາຍຸເລີ່ມເຄື່ອນທາງທະເລຈີນໃຕ້ ຈະຂຶ້ນຜ່ານຫວຽດນາມໃນ 11 ໂມງເນາະ ວັນພະຫັດນັ້ນ. ຖັດໄປເຮົາຈະມາເບິ່ງ ຕອນແລງ ຖືວ່າຄ່ຳໆໜ້ອຍໜຶ່ງນີ້ ປະມານ 17 ໂມງເນາະ ພາຍຸນີ້ຈະເຄື່ອນທີ່ຂຶ້ນຝັ່ງທາງຫວຽດນາມນະ ທາງ ສສ ຫວຽດນາມນີ້ເນາະ ເຫັນບໍ່? ວັນພະຫັດນະ ກົງກັບວັນທີ 6 ນີ້ ເລີ່ມມີພາຍຸ, ແຕ່ວ່າທາງແຂວງອັດຕະປືກັບບາງເມືອງກໍເລີ່ມມີຝົນຕົກແລ້ວເນາະ, ໂດຍສະເພາະແມ່ນເມືອງສານໄຊ ເມືອງພູວົງເນາະ ກໍເລີ່ມມີຝົນແລ້ວເນາະ. ສະນັ້ນມາເບິ່ງໃນຖັດໄປເນາະ. ມາຕົກໃນຕອນເຊົ້າ ຫຼືວ່າເຊົ້າວັນໃໝ່ເນາະ ຫຼືວ່າມື້ໃໝ່ເນາະ 12 ໂມງນີ້ ຝົນຕົກໜັກ ແລ້ວພາຍຸນີ້ເລີ່ມເຄື່ອນທີ່ ເຫັນບໍ່? ທາງໃຕ້ຂອງລາວ. ຖືວ່າວັນສຸກນີ້ກໍທາງໃຕ້ຂອງລາວນີ້ເນາະ ໄດ້ຮັບຜົນກະທົບຢ່າງໜັກໜ່ວງເນາະ ເຫັນບໍ່? ໂດຍສະເພາະແມ່ນພາຍຸນີ້ເລີ່ມເຄື່ອນແຕ່ປະມານ 4 ໂມງຕອນເຊົ້ານີ້ເນາະ ເຫັນບໍ່? 4 ໂມງ 5 ໂມງ 6 ໂມງນີ້ ທາງໃຕ້ຂອງລາວນີ້ຝົນຕົກໜັກເນາະ ເຫັນບໍ່? ຝົນຕົກໜັກ ໂດຍສະເພາະແມ່ນບັນດາແຂວງພາກໃຕ້ ອັດຕະປື ເຊກອງ ຈຳປາສັກນີ້ເນາະ ຝົນຕົກໜັກເນາະ ພີ່ນ້ອງເນາະ. ສະນັ້ນໃຫ້ມີສະຕິເດີພີ່ນ້ອງເນາະ ເຫັນບໍ່? ໃນມື້ວັນສຸກ 7 ໂມງ ເຮົາມາເບິ່ງຖັດໄປເນາະ ເຫັນບໍ່? ຖືວ່າບ່າຍໂມງ ພາຍຸກໍເລີ່ມເຄື່ອນທີ່ໄປທາງປະເທດເພື່ອນບ້ານເນາະ ທາງໄທເນາະ, ແຕ່ວ່າລາວໃຕ້ກໍຍັງມີຝົນຕົກຢູ່ເນາະ. ຖືວ່າວັນສຸກນີ້ທາງລາວເຮົາໄດ້ຮັບຜົນກະທົບ ຢ່າງໜັກໜ່ວງເນາະ ພີ່ນ້ອງເນາະ. ສະນັ້ນໃຫ້ມີສະຕິໃນການໃຊ້ຊີວິດເດີ ພີ່ນ້ອງເນາະ. ດັ່ງນັ້ນມາເບິ່ງໃນທາມລາຍຂອງພາຍຸ ໃຊ້ແອັບ Windy ເດີ ພີ່ນ້ອງເນາະ windy.com ເບິ່ງເສັ້ນທາງພາຍຸ ເຫັນບໍ່? ເບິ່ງແຕ່ວັນພຸດກ່ອນເນາະ ເສັ້ນທາງພາຍຸ ເຫັນບໍ່? ແຕ່ວັນພຸດວັນທີ 5 ນີ້ ພາຍຸນີ້ເລີ່ມເກາະຕົວເນາະ ໂດຍສະເພາະແມ່ນທາງ ຍັງຢູ່ຟີລິບປິນຢູ່ເນາະ ພີ່ນ້ອງເນາະ ເຫັນບໍ່? ວັນພຸດກໍເລີ່ມເຄື່ອນທີ່ທະເລຈີນໃຕ້ ເຫັນບໍ່? ວັນພຸດຢູ່ທະເລຈີນໃຕ້ ຕົກມາວັນພະຫັດນີ້ເນາະ ພີ່ນ້ອງເນາະ ເລີ່ມຂຶ້ນທາງຝັ່ງຫວຽດນາມ ເຫັນບໍ່? ໂອ້ ແລະຕົກມາວັນສຸກນີ້ຈະຜ່ານທາງໃຕ້ຂອງລາວເນາະ ມີຝົນຕົກໜັກ ໂດຍສະເພາະຕອນເຊົ້າເນາະ ພີ່ນ້ອງເນາະ ຈະຜ່ານລາວເນາະ ເຫັນບໍ່? ຈົນຮອດ ຖືວ່າພາຍຸນີ້ໄປສຸດຢູ່ທາງປະເທດເພື່ອນບ້ານເນາະ ໂດຍສະເພາະແມ່ນທາງໄທພຸ້ນເນາະ ເນາະ ຈຶ່ງຢຸດເນາະ. ອັນນັ້ນກໍແມ່ນໂດຍສະພາບລວມເນາະ ພີ່ນ້ອງເນາະ ກ່ຽວກັບພະຍາກອນອາກາດ. ອັນນີ້ກໍເປັນແນວທາງເພື່ອໃຫ້ມີສະຕິໃນການດຳລົງຊີວິດເນາະ ພີ່ນ້ອງເນາະ. ໂດຍສະເພາະແມ່ນການເກັບກ່ຽວຜົນຜະລິດໃນຊ່ວງໄລຍະນີ້ເນາະ. ຂໍໃຫ້ຊາວກະສິກອນ ແລະ ທຸກໆຄົນ ສູ້ໄປດ້ວຍກັນເນາະ ພີ່ນ້ອງເນາະ. ເປັນແນວໃດກໍຄອມເມັນແດ່ເດີ ພີ່ນ້ອງເນາະ. ອັນນີ້ກໍສ້າງຄລິບນີ້ກໍເພື່ອເປັນແນວທາງເນາະ ພີ່ນ້ອງເນາະ ເປັນແນວທາງໃນການຕິດຕາມພະຍາກອນອາກາດ ສະພາບອາກາດເປັນແນວໃດ. ເພາະວ່າພີ່ນ້ອງເຮົານີ້ດຳເນີນວຽກງານຕ່າງໆເນາະ ໃຫ້ສະດວກຍິ່ງຂຶ້ນເນາະ ຕ້ອງຄຽງຄູ່ກັບການຕິດຕາມພະຍາກອນອາກາດເນາະ. ສະນັ້ນກໍໃຫ້ຕິດຕາມທາງໂຊຊຽວມີເດຍຕ່າງໆ ຫຼືວ່າອຸຕຸທີ່ເຂົາແຈ້ງມາເນາະ ໂດຍສະເພາະແມ່ນອຸຕຸນິຍົມທາງແຂວງອັດຕະປື ເພິ່ນກະມີການກະກຽມແຈ້ງການໃຫ້ພີ່ນ້ອງໄດ້ຮັບຮູ້ພະຍາກອນອາກາດ ໂດຍສະເພາະແມ່ນການປ່ອຍນ້ຳຈາກເຂື່ອນຕ່າງໆເນາະ ເພື່ອລະບາຍຮອງຮັບກ່ຽວກັບຝົນຕົກໜັກທີ່ຈະເກີດຂຶ້ນເນາະ ພີ່ນ້ອງເນາະ. ມື້ນີ້ກໍສ່ຳນີ້ກ່ອນເດີ ພີ່ນ້ອງເນາະ. ມື້ໜ້າພົບພໍ້ກັນໃໝ່ເນາະ ພີ່ນ້ອງເນາະ. ຂໍຂອບໃຈທາງວິນດີ.